ຊື່ອບໍ່ວ່າຢູ່ເມກາກໍມີເຫັດປວກ ເຫັດເຜາະກິນເດ້ທຸກຄົນ ແຕ່ວ່າມັນຊິບໍ່ແມ່ນຂອງສົດເນາະ. ອັນນີ້ຄືເຫັດເຜາະກະປ໋ອງ ເຫັດເຜາະກະປ໋ອງແບບນີ້ຢູ່ແຖວຂ້ອຍນີ້ຫາຊື້ກິນຍາກແທ້ໃດ໋. ແຕ່ກີ້ຂ້ອຍເຫັນເຂົາເອົາມາຂາຍຢູ່ ແຕ່ດຽວນີ້ຂ້ອຍບໍ່ເຫັນແລ້ວ. ບຸນປາກໄດ້ກິນເຫັດເຜາະຊຸດນີ້ກໍຍ້ອນວ່າປ້າກັບລຸງເພິ່ນມາຢາມພໍ່ກັບແມ່ເນາະ ຫຼືວ່າປູ່ກັບຍ່າຂ້ອຍ. ທຸກເທື່ອທີ່ວ່າປ້າລຸງເພິ່ນມາຢາມ ມາຢ້ຽມຢາມ ເພິ່ນກໍຊື້ຂອງກິນແຊບໆມາຝາກພໍ່ກັບແມ່ເນາະ. ຂ້ອຍຢູ່ກັບພໍ່ກັບແມ່ ຂ້ອຍກໍບຸນລາບປາກໄປນຳທຸກຄົນ. ເຫັນເຫັດເຜາະປ໋ອງນ້ອຍໆນະ ແຕ່ກີ້ເດ້ ສະໄໝແຕ່ກີ້ຂ້ອຍເຫັນເຂົາເຈົ້າເອົາມາຂາຍ ແຕ່ດຽວນີ້ຂ້ອຍບໍ່ເຫັນເນາະ. ປ໋ອງສ່ຳນັ້ນຄືລາຄາຊິປະມານ 8 ດອນ ແຕ່ປັດຈຸບັນນີ້ຂ້ອຍບໍ່ຮູ້ວ່າລາຄາສ່ຳໃດ. ເຫັດປວກທີ່ວ່າປ້າລຸງເພິ່ນຊື້ມາໃຫ້ກໍຄືເຫັດປວກແຊ່ແຂງເນາະ ຖົງນ້ອຍໆໜຶ່ງ ຖົງໜຶ່ງປະມານ ໄຂອອກມາປະມານເຕັມຖ້ວຍນ້ອຍແຫຼະ ຖ້ວຍນ້ອຍໜຶ່ງ ແຕ່ລາຄາເພິ່ນບໍ່ໄດ້ນ້ອຍເດ້ທຸກຄົນ ຖ້ວຍນ້ອຍໆ 35 ດອນພຸ້ນເດ້. ສ່ວນວ່າໜໍ່ໄມ້ຄືໜໍ່ໄມ້ກະປ໋ອງ ຄັນໃຜເບິ່ງຄລິບຂ້ອຍອັນໂຕເກົ່າຫັ້ນເນາະ ຊິມີທີ່ວ່າຂ້ອຍໂຊໃຫ້ເບິ່ງວ່າອັນໜໍ່ໄມ້ກະປ໋ອງຢູ່ພີ້ຫັ້ນນະ ສ່ວນຫຼາຍກໍກິນແຕ່ແບບນັ້ນແຫຼະ ມີເຫັດປວກ ເຫັດເຜາະ ໜໍ່ໄມ້ ແລ້ວກໍມີໝາກບວບສົດໆ ທີ່ວ່າປູກທາງຂ້າງເຮືອນນີ້ແຫຼະ. ອີກຢ່າງໜຶ່ງມີຜັກຂະແຍງພ້ອມໄດ໋ ແຕ່ວ່າຂ້ອຍບໍ່ໄດ້ສາຍໃຫ້ເບິ່ງເນາະ. ຜັກຂະແຍງ ຜັກຂະແຍະ ອາດຊິມີຫຼາຍຄົນທີ່ວ່າບໍ່ຮູ້ວ່າຜັກຂະແຍະແມ່ນຜັກຫຍັງ ຂ້ອຍຄິດວ່າໄດ໋ ເພາະວ່າຊ່ວງໜຶ່ງຂ້ອຍຖ່າຍລົງແລ້ວເຂົາວ່າກິນໄດ້ບໍ່ວ່າຊັ້ນນະ. ຜັກຂະແຍະໃສ່ອັນແກງໜໍ່ໄມ້ກໍແຊບຄືກັນເນາະ. ສຳລັບຂ້ອຍ ຂ້ອຍຄິດວ່າຜັກຂະແຍະນີ້ສຸດຍອດເລີຍທີ່ວ່າໃສ່ແກງໜໍ່ໄມ້ນະ ນຳເບີວັນຂອງຂ້ອຍເລີຍ ມັກກິນແກງໜໍ່ໄມ້ໃສ່ຜັກຂະແຍະ ຕໍ່ມາກໍຜັກຂະແຍງ ແລ້ວກໍຜັກອີ່ຕູ່ຄືກັນເນາະ. ຄລິບນີ້ຄືບັນຍາກາດຍາມແລງເດ້ ຊິປະມານ 6-7 ໂມງນີ້ແຫຼະ. ຢູ່ພີ້ຍັງຄ່ຳຍາກເດ້ ຄັນນຳລະດູຮ້ອນນະ ບາງທີລະດູຮ້ອນນະ 9 ໂມງຍັງບໍ່ຄ່ຳເດ້ຢູ່ພີ້ທຸກຄົນ. ຄັນຍາມໜາວແຫຼະ ຄ່ຳໄວໆເດ້ 5 ໂມງກໍຄ່ຳແລ້ວ ມືດແລ້ວເນາະ. ຂ້ອຍກໍເລີຍລົງມາຫົດຜັກ ຫົດອັນດອກໄມ້ແຖວອ້ອມແອ້ມເຮືອນນີ້ນະ. ຫົດຜັກຫົດດອກໄມ້ກໍມື້ໃດດຸກໍຫົດ ມື້ໃດບໍ່ດຸກໍບໍ່ຫົດທຸກຄົນ. ບາງມື້ຫົດບາງທີກໍໄດ້. ປານນັ້ນພືດຜັກດອກໄມ້ກໍຍັງອອກໃຫ້ຊົມໃຫ້ແຍງ ແລ້ວກໍໃຫ້ກິນພ້ອມ. ປະມານນີ້ແຫຼະ ຄລິບມື້ນີ້ກໍໄດ້ ຊິຈົບຄລິບສ່ຳນີ້ກ່ອນເດີ. ພໍ້ກັນຄລິບໜ້າທຸກຄົນ ບາຍບາຍ.